ສະບາຍດີ. ມື້ນີ້ກໍເປີດພາບມາກໍຢູ່ເຮືອນສາວມີນາເພິ່ນເນາະ. ເປັນຈັ່ງໃດ ກິນເຂົ້ານ້ຳຊ່ຳປາແລ້ວບໍ່? ໂດຍ ກິນແລ້ວ. ຫຼັງຈາກເປີດໃຈໄປແລ້ວເນາະ ເປັນຈັ່ງໃດ? ກໍມີຄົນແຊັດອາລົມຫຼາຍ. ກໍສ່ວນຫຼາຍເປັນໜຸ່ມໆທາງໃດ? ເປັນຝັ່ງໄທ. ເປັນຝັ່ງໄທຊິຫຼາຍ. ຝັ່ງໄທຊິຫຼາຍກວ່າເນາະ. ຕ່າງປະເທດກໍມີບໍ່? ກໍມີແຕ່ຄົນລາວຕ່າງປະເທດ. ຄົນລາວທີ່ໄປຢູ່ຕ່າງປະເທດເນາະ. ໄດ້ເລືອກແລ້ວບໍ່? ຍັງບໍ່ທັນໄດ້ເລືອກວ່າອັນນັ້ນ. ຢາກເບິ່ງກ່ອນເນາະ. ແມ່ນ ແຕ່ວ່າມີຜູ້ໜຶ່ງທີ່ວ່າລົມນຳເພິ່ນ ແລ້ວຮູ້ສຶກວ່າຖືກໃຈຫຍັງ. ເພາະວ່າເພິ່ນແຊັດມາທຳອິດ ເພິ່ນກໍແນະນຳໂຕທຸກສິ່ງທຸກຢ່າງເລີຍນະ. ຮູ້ສຶກວ່າລົມກັບເພິ່ນແລ້ວຄືຊິໂອເຄກ່ອນໝູ່ ກໍລົມນຳເພິ່ນທຸກມື້. ປັດຈຸບັນນີ້ກໍລົມນຳເພິ່ນທຸກມື້ເນາະ. ກໍຍັງລົມກັນຢູ່ ມື້ຄືນນີ້ກໍຍັງລົມກັນຢູ່. ໂດຍ ແຕ່ກໍບໍ່ເຖິງຂັ້ນວ່າອັນນັ້ນຊິລົມກັນຈິງຈັງ ເພາະວ່າເຮົາກໍບອກເພິ່ນວ່າລົມກັນໄປກ່ອນ. ກໍຍັງບໍ່ເຖິງຂັ້ນວ່າປິດໃຈກັບເພິ່ນເບາະ ຍັງລົມໆຢູ່ເນາະ. ໂດຍ. ເປັນຈັ່ງໃດ ໄຄແດ່ ມີແຮງຂຶ້ນແລ້ວບໍ່ ຄາມາຢູ່ບ້ານ? ກໍໄຄແດ່. ມື້ນີ້ກໍເປັນວັນສິນເນາະ. ໂດຍ ໄດ້ໄປທາງໃດຢູ່ບໍ່ມື້ນີ້? ວ່າຊິລົງໄປໃສ່ບາດ ແຕ່ວ່າອັນພໍດີເປັນອັນນີ້ນະ ກໍເລີຍວ່າບໍ່ໄດ້ລົງ ເຈັບແອວແດ່. ເຈັບແອວ. ໂດຍ. ເປັນໂລກຂອງຜູ້ຍິງເບາະ? ແມ່ນ. ກໍເລີຍບໍ່ໄດ້ລົງຊ້ຳເນາະ. ໂດຍ. ກໍບໍ່ເປັນຫຍັງ ຍັງມີອີກເທື່ອໃໝ່ອີກເນາະ. ໂດຍ. ໃຈໄປສົ່ງແລ້ວກໍຖືວ່າດີແລ້ວແຫຼະ. ກິນເຂົ້ານ້ຳຊ່ຳປາກໍແຊບຂຶ້ນກວ່າເກົ່າບໍ່? ໂດຍ. ຄືວ່າແຫຼະ ຢູ່ບ້ານເຮົາກິນອີ່ຫຍັງກໍແຊບ. ກິນພ້ອມໜ້າພ້ອມຕາພໍ່ແມ່ ຢູ່ກັບຄອບຄົວເນາະ. ແມ່ນ. ມີໜ້າພໍ່ແມ່ພີ່ນ້ອງແລ້ວກໍຈ້ຳແຈ່ວກໍຄືວ່າແຊບຕິ. ຊິນແລ້ວບໍ່ກັບການນອນບາດ? ກໍເລີ່ມຊິນແລ້ວ. ແຕ່ວ່າກໍກຳລັງປັບໂຕທັນ ກາງຄືນກໍຍັງສະດຸ້ງຕື່ນ ຕື່ນມາກໍນອນບໍ່ຫຼັບເລີຍ ຮອດ 4 5 ໂມງ. ເພາະວ່າເຮົາເຄີຍນອນກາງເວັນເດ້. ປົກກະຕິແລ້ວເຈົ້ານອນກາງເວັນບໍ່? ແມ່ນ. ກາງຄືນແລ້ວເຮັດວຽກ? ແມ່ນ. ບາງເທື່ອກາງເວັນກໍອັນນັ້ນ ເຮົາເຮັດວຽກສອງອັນນັ້ນ ສອງຮ້ານເດ້. ເລີກວຽກຈາກຮ້ານອັນໝູກະທະ ແລ້ວກໍໄປເຮັດຂາຍເຄື່ອງຢູ່ຮ້ານອັນຢູ່ຕະຫຼາດຕໍ່. ເຈົ້າມີວຽກເຮັດສອງຢ່າງພຸ້ນ? ແຕ່ກີ້ເຮົາເຮັດວຽກສອງຢ່າງ ເຮັດອັນຂາຍເຄື່ອງຢູ່ຮ້ານຫວຽດ ແລ້ວກະເຮັດວຽກຢູ່ຮ້ານໝູກະທະ ເປັນເດັກເສີບ. ຢູ່ໃນຄົນຄົນດຽວກັນ? ແມ່ນ ແລ້ວມັນເມື່ອຍແຮງໂພດ ເຮົາເຮັດອັນນັ້ນແບບນອນບໍ່ເຕັມອີ່ມແມ່ນບໍ່ ແລ້ວເຮົາເຮັດວຽກໜັກ ເຮົາກໍເປັນວິນເປັນຫຍັງ ກໍເລີຍວ່າຕັດສິນໃຈວ່າ ເຮັດວຽກຢູ່ຮ້ານອັນໝູກະທະ ກໍເລີຍວ່າອອກຈາກຮ້ານນັ້ນ. ເຮົາພັກຜ່ອນບໍ່ພຽງພໍເນາະ. ແມ່ນ. ສ່ວນຫຼາຍມີແຕ່ຍ່າງແລ້ວບໍ່? ແມ່ນ. ກາງເວັນກໍອັນນັ້ນ ຍ່າງສົ່ງເຄື່ອງ ເຮົາເຮັດວຽກຂາຍເຄື່ອງສົ່ງເດ້ ບໍ່ແມ່ນຂາຍແຕ່ລະໂຕສອງໂຕໃດ ຂາຍເຄື່ອງສົ່ງ ຂາຍຢູ່ນຳຫວຽດ ມັນກໍຊິໜັກກວ່າເຮົາຂາຍເຄື່ອງອັນແບບເຮົາຂາຍແຕ່ລະໂຕສອງໂຕຫັ້ນນະ ມີແຕ່ຈ່າວ ມີແຕ່ຂາຍຫຍັງຊື່ໆ. ອັນນີ້ຂາຍແບບຂາຍສົ່ງ. ແມ່ນ ອັນນີ້ຂາຍສົ່ງ ຕ້ອງຈັດເຄື່ອງຈັດຫຍັງ ເປັນກະສອບ. ເປັນກະສອບ. ເຈົ້າເຮັດໄດ້ເສີຍ? ເຮັດໄດ້ ເພາະວ່າມັນມີຫຼາຍຄົນເດ້ ມີພະນັກງານນຳກັນສາມຄົນ ກໍຊ່ອຍກັນ. ບໍ່ແມ່ນເຈົ້າຄົນດຽວເນາະ? ຄົນດຽວເຮັດບໍ່ລອດ. ຄັນຄົນດຽວຈະບໍ່ລອດມາແລ້ວເນາະ. ແມ່ນ. ເຮັດວຽກທີ່ໜັກໆແບບນີ້ນີ້ ເຮັດໄດ້ດົນປານໃດ? ເຮົາເຮັດແບບນີ້ ໄດ້ຈັກເດືອນ? ໄດ້ 2 ເດືອນແລ້ວເຮົາກໍອອກ. ມັນເມື່ອຍຫັ້ນນະ ແຕ່ລະມື້ຈົນເປັນວິນຍ້ອນ. ກາງຄືນເຮົາກໍບໍ່ໄດ້ນອນແມ່ນບໍ່ ໄປເຮັດວຽກ ກາງເວັນແລ້ວຍັງໄປເຮັດວຽກຕາກແດດສົ່ງເຄື່ອງອີກ ເຮົາເປັນວິນເກືອບທຸກມື້ເລີຍ ແບບນັ່ງຊື່ໆກໍເປັນວິນຫັ້ນນະ. ກໍເລີຍວ່າ ຄັນຍັງຝືນເຮັດຢູ່ ຢ້ານຕົວເອງອັນຕາຍ ກໍເລີຍວ່າ ອອກຊະ. ຈັ່ງນັ້ນວ່າຊິຕາຍກ່ອນເງິນແຫຼະ ເພາະວ່າແຫຼະເນາະ. ທາຍາດກໍຍັງບໍ່ມີ ສາມີກໍຍັງບໍ່ມີ. ເຮົາເຮັດວຽກສອງບ່ອນນີ້ຄົນລະກະແມ່ນບໍ່? ແມ່ນ. ເຮົາເຮັດວຽກອັນຮ້ານໝູກະທະ ເລີກວຽກປະມານ 5 6 ໂມງ ຄັນຊ່ວຍສຸດກໍປະມານ 6 ໂມງ. 6 ໂມງແລ້ວນີ້ 7 8 ໂມງເຮົາກໍໄປອັນເປີດຮ້ານຂາຍເຄື່ອງຢູ່ຕະຫຼາດ. 7 8 ໂມງເຊົ້າ? ແມ່ນ. ມາເປີດຮ້ານຂາຍເຄື່ອງຢູ່ຕະຫຼາດຕໍ່ອີກ. ແທບຊິບໍ່ໄດ້ນອນເລີຍນະ ໄດ້ນອນ ຄັນວ່າມື້ໃດອັນເຮັດວຽກຢູ່ຮ້ານໝູກະທະອັນແລ້ວໄວ ລ້າງຖ້ວຍລ້າງຫຍັງແລ້ວໄວ ແລ້ວກໍກັບມານອນ ໄດ້ນອນປະມານ 2 3 ຊົ່ວໂມງ. ກໍໄປເປີດຮ້ານຕໍ່. ໄປຕໍ່ອີກແລ້ວ. ເຮົາໄດ້ກິນອັນແຊບຢູ່ ເຮົາພັກຜ່ອນໜ້ອຍເນາະ. ອັນສ່ວນຫຼາຍກໍບໍ່ຄ່ອຍກິນເຂົ້າ ເຮົານະກິນແຕ່ພວກເຝີພວກຫຍັງ ວ່າຄືວ່າຕອນເຊົ້ານີ້ເຮົາກໍກິນເຂົ້າບໍ່ທັນແມ່ນບໍ່? ກໍກິນແຕ່ຂະໜົມກັບນົມ ເລັກນ້ອຍເນາະ. ແມ່ນ. ເອີ ບັດນີ້ຮອດ ເພື່ອຊິຮອດອັນຊ່ວງອັນກິນຕໍ່ໄປອີກ ບັດວາຍແລ້ວບາດນີ້ເນາະ. ແມ່ນ. ກໍເລີຍເຮັດໃຫ້ຮ່າງກາຍເມື່ອຍ ບໍ່ມີເວລາພັກຜ່ອນ. ແມ່ນ. ກັບມາພັກຜ່ອນຢູ່ບ້ານແຫຼະເນາະ ຢາກໄຄຂຶ້ນກວ່າມື້ມາຖ່າຍມື້ນັ້ນແຫຼະ ຮູ້ສຶກວ່າແກ້ມເບັງໆຂຶ້ນ. ມື້ມາມື້ນັ້ນຍັງບໍ່ຊິນບໍ່ ຫຼືວ່າຈັ່ງໃດເນາະ? ຄືຊິແມ່ນຍັງບໍ່ຊິນ. ປົກກະຕິເຄີຍນອນກາງເວັນ. ໂດຍ. ບໍ່ແມ່ນນອນເວັນເດ້ທຸກຄົນ ເພາະວ່າກາງຄືນເພິ່ນເຮັດວຽກ. ແທບຊິບໍ່ໄດ້ນອນແລ້ວນະ ເຮົາ ກໍເຂົາວ່າສູ້ຊີວິດເນາະ. ແມ່ນ. ກໍເລີຍຮັບສອງງານ ຈົນຮ່າງກາຍຊິຮັບບໍ່ໄດ້. ເອີຍເນາະ ກະຄິດຢາກປິດໃຈຢູ່ບໍ່? ກະຍັງ ຍັງບໍ່ມີໜຸ່ມປິດໃຈບໍ່? ຍັງມີ ເຮົາລົມກັບຜູ້ໜຶ່ງ ບໍ່ແມ່ນລາວຕິດຕໍ່ເຮົາທາງເຈົ້າຜູ້ໃດ. ເພາະວ່າລາວບອກເຮົາ ເຮົາກໍບໍ່ຮູ້ວ່າຜູ້ໃດແມ່ນຜູ້ໃດຫັ້ນນະ. ເອີ ກໍມີຄົນໜຶ່ງຕິດຕໍ່ມາທາງຂ້ອຍ. ແມ່ນ. ແລ້ວເຮົາກໍຄືວ່າລົມກັບລາວ ແລ້ວຮູ້ສຶກວ່າ ເອີ ຖືກໃຈ ລາວເປັນຄົນໜ້າຮັກຫັ້ນນະ. ລາວເວົ້າມ່ວນເນາະ. ເວົ້າມ່ວນ ແມ່ນ ລາວເວົ້າມ່ວນ. ເອີ ກໍນິໄສໂອເຄ ລາວແຊັດຫາເຮົາທຳອິດ ລາວໂທຫາເຮົາ ລາວອັນນັ້ນ ລາວອະທິບາຍວ່າລາວເປັນແນວນັ້ນແນວນີ້ຫັ້ນນະ. ເອີ ເພິ່ນບອກເບິດ ເປີດເຜີຍທຸກຢ່າງ. ແມ່ນ ລາວແຊັດ ລາວລົມມາທາງຂ້ອຍ ກໍລາວລົມມາ ຂ້ອຍກໍເລີຍເອົາເຟສເອົາລາຍເຈົ້າໃຫ້ຫັ້ນແຫຼະ. ໂດຍ. ກໍຖືວ່າໂອເຄຢູ່ເນາະ. ແມ່ນ. ກໍຟັງໆໄປເບິ່ງຕິ. ແມ່ນ ເພາະວ່າເຮົາກໍບອກລາວວ່າລົມກັນໄປກ່ອນ ປະມານ 2-3 ເດືອນ. ເອີ ຍັງມັນກໍບໍ່ແນ່ນອນແມ່ນບໍ່? ເອີ ຢ້ານເພິ່ນມີເມຍບໍ່ ຫຼືວ່າຈັ່ງໃດ? ແຕ່ວ່າລາວຫັ້ນນະເວົ້າໃຫ້ເຮົາຟັງເບິດ ແຕ່ວ່າຂໍບໍ່ເວົ້າດີກວ່າ. ເອີ ເພິ່ນເວົ້າຂໍ້ມູນສ່ວນຕົວເພິ່ນໃຫ້ຟັງເບິດເນາະ. ໂດຍ. ຢ່າງເປີດເຜີຍເລີຍແມ່ນບໍ່? ໂດຍ. ເຮົາກໍແບບຮູ້ສຶກວ່າໝັ້ນໃຈກັບເພິ່ນຫຼາຍເຕີບບໍ່? ກັບຄຳເວົ້າທີ່ຂອງເພິ່ນເວົ້າອອກມາ. ເຮົາໝັ້ນໃຈລາວແບບເວົ້າແບບຄືເປັນຜູ້ໃຫຍ່ຫັ້ນນະ ເຮົາຄືວ່າເຮົາກໍໝັ້ນໃຈ. ແບບເຮົາຄິດແບບວ່າ ຄືເພິ່ນບໍ່ໄດ້ເວົ້າຂີ້ຕົວະປະມານນີ້ເນາະ. ແມ່ນ ລາວອັນນັ້ນ ລາວເວົ້າຫຍັງລາວເຮັດໃຫ້ເຫັນເບິດຫັ້ນນະ ບໍ່ແມ່ນແບບເວົ້າປາກເປົ່າຫັ້ນນະ. ລາວຄືສົມມຸດລາວອະທິບາຍໃຫ້ເຮົາຟັງແນວນັ້ນແນວນີ້ ລາວກໍມີໃຫ້ເບິ່ງນຳ ມີຮູບໃຫ້ເບິ່ງພ້ອມ. ແມ່ນ. ເອົາຈັ່ງຊັ້ນຈັ່ງຊີ້ບໍ ແລ້ວກໍໜ້າເຊື່ອຖືລາວແບບ ນິໄສລາວກໍແມ່ນຄົນໂອເຄຫັ້ນນະ ລາວເວົ້າແບບເວົ້າຢູ່ ເຮົາເວົ້ານຳລາວຄືວ່າຮູ້ສຶກມ່ວນຫັ້ນນະ ບໍ່ຮູ້ສຶກໜ້າເບື່ອ ເພີດເພີນເນາະ. ແມ່ນ. ແຕ່ສົມມຸດເພິ່ນຢາກມາຫຼິ້ນມາທ່ຽວເດຊະ? ກໍມາໄດ້ ມາໄດ້ເນາະ. ຖ້າວ່າເພິ່ນນັດເຮົາໄປຫຼິ້ນຢູ່ທາງຝັ່ງໄທພຸ້ນເດ? ນີ້ນະ ເຮົາບໍ່ກ້າໄປຄົນດຽວ ອັນເຮົາເວົ້າຄວາມຈິງເລີຍວ່າ ບໍ່ກ້າໄປຄົນດຽວ ຖ້າວ່າໄປໄທ ເຮົາບໍ່ເຄີຍໄປ ແມ່ນບໍ່? ຄືເຄີຍເວົ້າໄປໃນຄລິບກ່ອນວ່າເຮົາບໍ່ເຄີຍໄປໄທ. ເຮົາຂໍໃຫ້ເອົາໝູ່ໄປນຳບໍ່ ຄົນໜຶ່ງ ຫຍັງຊັ້ນຊີ້ຫັ້ນນະ. ໄປໄດ້ເນາະ. ແມ່ນ ຖ້າວ່າເຮົາເຄີຍໄປແລ້ວ ບາດນີ້ເຮົາເຄີຍໄປເຄີຍມາ ເຮົາໄປຄົນດຽວກໍໄດ້ ບໍ່ເປັນຫຍັງ. ແຕ່ວ່າຄັ້ງແລກນີ້ ຄັ້ງແລກ ໄປບໍ່ໄດ້ເນາະ. ແມ່ນ ຂໍມີໝູ່ໄປນຳສັກຄົນໜຶ່ງ. ຊັ້ນກໍຊ່ອງຢູທູບໄປນຳເນາະ. ໂດຍ. ຫຼືວ່າເອື້ອຍ ຫຼືວ່າລູກຫຼານໄປນຳເນາະ. ແມ່ນ. ເພາະວ່າຖ້າໄປແທ້ໆ ເຮົາຊິເອົານ້ອງເຮົາໄປນຳ ເພາະວ່າລາວມີພາສປອດເດ້. ກໍບໍ່ແມ່ນວ່າເຮົາຢ້ານເພິ່ນເນາະ ແຕ່ວ່າ ເຮົາບໍ່ຮູ້ໄປ ຮູ້ມາຫັ້ນນະ ຢ່າງນ້ອຍໆ ບໍ່ເຄີຍ ເວົ້າງ່າຍໆເນາະ. ເອີຍ ເວົ້າແລ້ວກໍຍັງຄິດຢ້ານຢູ່. ແມ່ນ. ບໍ່ຮູ້ທາງໄປທາງມາແດ່. ແມ່ນ. ຄິດຢ້ານໄປໝົດແທ້ ອັນທີ່ຈິງມັນກໍບໍ່ໄດ້ເປັນຕາຢ້ານດອກເນາະ ແຕ່ວ່າເຮົາຄິດເດ້ ເຮົາຍັງບໍ່ເຄີຍໄປ. ໂດຍ. ຮູ້ສຶກວ່າເພິ່ນເປັນຜູ້ໃຫຍ່ຕິ? ໂດຍ ຮູ້ສຶກວ່າເປັນຜູ້ໃຫຍ່ ລົມເວົ້າມ່ວນ. ແຕ່ກໍຍັງລົມກັນໄປກ່ອນ ເຮົາວ່າລົມກັນປະມານ 2-3 ເດືອນເບິ່ງກ່ອນ ເຮົາວ່າຊີ້ແຫຼະ. ເພິ່ນກໍໂອເຄ. ເພິ່ນກໍນິໄສດີເດ້ ຊາຂ້ອຍເບິ່ງນະ. ແມ່ນ. ນິໄສດີ ເປັນຜູ້ໃຫຍ່ ແລ້ວກໍຢາກຄືວ່າເພິ່ນເວົ້າຄວາມຈິງຄືວ່າເນາະ. ແມ່ນ ເຮົາກໍຄິດແບບເຈົ້າ. ກໍຄືວ່າເພິ່ນເວົ້າຄວາມຈິງທຸກຢ່າງ ເພາະວ່າເພິ່ນເວົ້າວຽກເວົ້າຫຍັງທີ່ເພິ່ນເຮັດໃຫ້ຟັງ ແລ້ວເພິ່ນກໍເອົາສົ່ງມາໃຫ້ເບິ່ງແບບນີ້ນະ. ແມ່ນ. ຂ້ອຍກໍເຊື່ອຄືເຈົ້າຫັ້ນແຫຼະ ຫາກອັນທີ່ຈິງຈັກແນວໃດ ຫາກວ່າເພິ່ນໃນຄວາມຄິດຕອນນີ້. ມື້ນີ້ກະວັນສິນແດ່ເນາະ ຢູ່ເຮືອນບໍ່ມື້ນີ້? ຢູ່ເຮືອນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າ ກິນແລ້ວບໍ່? ອັນນັ້ນ ປົ່ນກົບ. ປົ່ນກົບ. ໂດຍ. ອໍ ຜູ້ຈົບຜູ້ງາມປານນີ້ກິນປົ່ນກົບ. ເຮົານະກິນໄດ້ເບິດທຸກຢ່າງ. ບໍ່ໜ້າເຊື່ອເລີຍວ່າແລ້ວເນາະ. ມັກກິນອາຫານແບບນີ້ໄດ໋ ມັກກິນປົ່ນກະປູ ປົ່ນກົບໄປແບບນີ້. ອໍ ປົ່ນກະປູກໍກິນເຈົ້ານະ? ກິນ. ຕອນຍັງນ້ອຍເຮົາຍັງໄປຫາຂຸດກະປູມາຂາຍ ຂຸດກະປູຂຸດຂຽດກັບແມ່ເຮົາໄປຕະຫຼາດ. ເຈົ້າຫັ້ນນະ. ວັນເສົາວັນທິດແຕ່ກີ້ນະ ອາຊີບເຮົາ ຖາມໂລດຄົນແຖວບ້ານນີ້ນະ ຕອນເຮົາຍັງນ້ອຍໆ ຍັງຮຽນໜັງສືຫັ້ນນະ ເຮົາບໍ່ເຄີຍໄດ້ໄປຫຼິ້ນນຳໝູ່ ເລີກໂຮງຮຽນເຮົາຟ້າວກັບມາເຮືອນ ໄປຫາເລາະຂາຍໄຂ່ມົດແດງ. ເອີ ເປັນອາຊີບເກົ່າເຮົາໄດ໋ນີ້ນະ. ສູ້ຊີວິດຕັ້ງແຕ່ນ້ອຍເນາະ. ແມ່ນ ຄັນຖາມຄົນຮ້ານຂາຍເຄື່ອງແຖວນີ້ ເຂົາຮູ້ເບິດ ລູກແມ່ເທວາຫຍັງຊັ້ນຊີ້. ເອີ ຜູ້ລູກຫຼານຫຍັງນະ ໄປຫາເລາະຂາຍໄຂ່ມົດແດງ ຂາຍໄຂ່ມົດ ຂຸດກົບຂຸດຂຽດມາ ແລ້ວກໍເອົາໄປຂາຍຕອນຍັງນ້ອຍ. ຂາຍໄດ້ແລ້ວເຮັດແນວໃດບັດນີ້ ໃຫ້ພໍ່ແມ່ບໍ່ ຫຼືວ່າເຮົາຊື້ເອງ? ແລ້ວເຮົາກໍເອົາໄວ້ຊື້ເຄື່ອງຮຽນເຮົາ ຊື້ບິກຊື້ສໍໄປ ພໍໄດ້ເງິນໄປໂຮງຮຽນແຕ່ລະມື້. ເດັກນ້ອຍແຕ່ກີ້ຊິເອົາຫຼາຍສ່ຳໃດ 3000 4000 ກໍອັນນັ້ນແຫຼະ. ແມ່ນແຫຼະ ບໍ່ຄືຄູ່ມື້ນີ້. ສະຫຼຸບລວມແລ້ວຄືບໍ່ໄດ້ສູ່ຂໍນະເງິນນຳພໍ່ແມ່ເນາະ. ຕັ້ງແຕ່ເຮົາອອກໂຮງຮຽນ ເຮົາບໍ່ເຄີຍຂໍເງິນນຳພໍ່ແມ່ຈັກເທື່ອ. ຕັ້ງແຕ່ອອກໂຮງຮຽນຕັ້ງແຕ່ 14 ປີ ແລ້ວກໍບໍ່ໄດ້ຂໍເງິນນຳເພິ່ນເລີຍ. ຕອນນັ້ນທີ່ເຮົາຍັງຮຽນຢູ່ ເຮົາກໍໄປຫາລູກກາຮັບນາຮັບຈ້າງ. ເຈົ້າຫັ້ນໃດ? ແມ່ນ. ເອີ ຢາກໄດ້ຫຍັງເຮົາກໍຫາຊື້ເອົາເອງ. ກໍເພິ່ນ ພໍ່ແມ່ກໍບໍ່ມີຊິໜິ້ງໃສ່ເພິ່ນກໍບໍ່ໄດ້ ເຮົາກໍຢາກໄດ້ຫຍັງກໍຮູ້ຫາເອົາເອງ. ແຕ່ ນ້ອຍຢາກໄດ້ໂທລະສັບຫຍັງຊັ້ນຊີ້ ກໍໄປຫາຮັບຈ້າງດຳນາ ລູກກາ ໂຮມໄວ້ບັດ. ແມ່ນ. ມັນຈົບແລ້ວກໍຊື້. ແມ່ນ. ເອີ ພໍເຮົາຮ່າງກາຍເຮົາໃຫຍ່ຂຶ້ນມາແລ້ວກໍໄປເຮັດວຽກຂ້າງນອກບັດ. ແມ່ນ. ເອີ ຈົນເທົ່າທຸກມື້ນີ້ເນາະ. ໂດຍ. ມີແຕ່ເຮົາອີກເອົາເງິນໃຫ້ພໍ່ແມ່ເນາະ. ແມ່ນ. ເພິ່ນກໍ ຕອນເຮົາຂາຍເຄື່ອງນຳຫວຽດຢູ່ແຖວບ້ານນີ້ ເງິນເດືອນເຮົາ ເຮົາບໍ່ເຄີຍເອົາໄວ້ໃນໂຕເຮົາເອງເບິດ. ເອີ ມີແຕ່ໃຫ້ເພິ່ນເກັບໄວ້ ມີແຕ່ວ່າຢາກຊື້ສົ້ງຊື້ຫຍັງບໍ່ ແລ້ວກໍຂໍເອົານຳເພິ່ນ. ໄປວຽກແຕ່ລະມື້ເພິ່ນໃຫ້ມື້ລະ 20000. ເອີ ໄປກິນຢູ່ຕະຫຼາດ. ປະມານນີ້ ເຮົາຈື່ເບິດຕອນຍັງນ້ອຍເປັນແນວໃດ. ຕອນໄປໂຮງຮຽນກໍຫາເງິນລ້ຽງເອງ. ແມ່ນ. ໄປຫາຂຸດກະປູຂຸດຫຍັງ ຄືຍາມແລ້ງແບບນີ້ກໍໄປຫາຂຸດກະປູຂຸດຂຽດ. ໄປຫາຂຸດຂຽດ. ເຮົາກໍບໍ່ໄດ້ຄິດລະອາຍໝູ່ບໍ່ ທີ່ເຮົາເປັນແບບນັ້ນ? ມັກເດັກນ້ອຍເນາະ ແບບບາງເທື່ອມັນກໍມີໝູ່ເວົ້າໃສ່ກໍລະອາຍແດ່ ຈະເຮັດແນວໃດໄດ້ ເຮົາຊີວິດ ຄວາມຈິງເນາະ. ແມ່ນ. ຖ້າວ່າຊິບໍ່ໃຫ້ອາຍເລີຍ ມັນເປັນໄປບໍ່ໄດ້ແມ່ນບໍ່? ແບບບາງເທື່ອກໍຄິດອິດສາຄົນອື່ນໄດ້ວ່າ ເປັນຫຍັງຊີວິດເຂົາຄືແບບ ເອີ ດີແທ້ຫຍັງ ຄືວ່າໂອເຄຊັ້ນຊີ້ເນາະ. ແມ່ນ. ບັດໂຕເອງພັດວ່າໝູ່ຫຼິ້ນແຊວໆ ເດັກນ້ອຍເນາະ ມັນກໍຍັງຢາກຫຼິ້ນແມ່ນບໍ່? ອັນນີ້ໝູ່ຫຼິ້ນແຊວໆ ໂຕເອງໄດ້ກັບມາຫາເລາະຂາຍໄຂ່ມົດແດງ. ໄປຫາຂາຍນະບໍ່ເບິດ ເຮົາກໍບໍ່ມາອີກໃດ໋ ຂາຍເບິດ ຈົນຄ່ຳຈົນມືດກໍບໍ່ມາ. ເລາະຂາຍຈົນເຊົ້າເບິດ. ແມ່ນ. ເອີ ອັນເຮືອນເຮົາຢູ່ນີ້ເນາະ ເຮົາໄປຮອດຄຸ້ມຫົກພຸ້ນ ຍ່າງເລາະໄປຂາຍນະ. ແຕ່ນີ້ໄປຫາຄຸ້ມຫົກກໍປະມານຢາກເກືອບ 3 ກິໂລແມັດເນາະ. ແມ່ນ. ເພື່ອທາງລະງອກລະແງກ ໄປບໍ່ໄກໆ ຈັ່ງໃດ. ຕົວນ້ອຍໆ ຈ່ອຍໆ ຖືກະໂຕກແລ້ວເນາະ. ແມ່ນ. ຍັງຈຳໄດ້ເບິດ ແຕ່ກີ້ເປັນແນວໃດ. ເອີ ບໍ່ຄິດຫວນຄືນຫຼັງຄືຄູ່ມື້ນີ້ເປັນຈັ່ງໃດ? ກໍ ຮູ້ສຶກອີບາບຕົວເອງບໍ່? ຮູ້ສຶກວ່າ ບໍ່ໃດ ເຮົາກໍຮູ້ສຶກວ່າຕົວເອງກໍເກັ່ງເຕີບ. ເອີ ເປັນຄົນແບບຮູ້ຈັກເຮັດຮູ້ຈັກຫາແຕ່ນ້ອຍ. ຖາມວ່າອາຍບໍ່ແຕ່ກີ້? ຄິດຢາກອາຍຢູ່ຕອນເຮົາຍັງນ້ອຍຫັ້ນນະ. ແລ້ວເຮົາໃຫຍ່ມາແລ້ວກໍຈັກຊິອາຍຫຍັງ ຊີວິດເຮົາມັນເລືອກບໍ່ໄດ້ແມ່ນບໍ່? ເຮົາໄປຫາຂາຍແບບນັ້ນ ໄຄກວ່າເຮົາໄປຫາຂໍເນາະ. ແມ່ນ. ອັນນີ້ເຮົາບໍ່ໄດ້ໄປຂໍໃຜ ເຮົາຍັງມີອັນອີ່ຫຍັງຄົບເບິດ ເຮົາຫາເງິນແບບເຮົາໄປຫາຂາຍອັນນັ້ນອັນນີ້ດີກວ່າເຮົາໄປຂໍເອົາ ຄືຂໍທານຫັ້ນນະ. ເປັນນັ້ນ ກໍເລີຍພູມໃຈໃນຕົວຂອງຕົວເອງເນາະ. ໂດຍ. ທີ່ເຮົາສາມາດເຮັດໄດ້ ແລ້ວກໍຈົນຜ່ານມາຮອດຈຸດໆນີ້ເນາະ. ແມ່ນ. ແຕ່ມາຮອດຈຸດໆນີ້ແລ້ວແຫຼະ ເມື່ອຍບັດນີ້ເນາະ. ເມື່ອຍແລ້ວ ເມື່ອຍທັງກາຍທັງໃຈ. ແມ່ນ. ຄິດຢາກມີຊີວິດຄູ່ບັດນີ້. ແມ່ນ. ເອີ ເວລາເຫງົາໆ ຫຼືວ່າເວລາທໍ້ ພໍໄດ້ມີຄົນແບບລະບາຍອາລົມ ແລ້ວກໍຄອຍຊັບພອດເຮົາ ຄອຍໃຫ້ກຳລັງໃຈເຮົາແບບນີ້ເບາະ. ແມ່ນ. ຢາກປຶກສາເນາະ. ແມ່ນ. ກໍເລີຍເລືອກທີ່ຈະຄົບກັບຜູ້ໃຫຍ່. ແມ່ນ. ມັນອົບອຸ່ນບໍ່ ຫຼືວ່າແນວໃດ? ແມ່ນ ມັນອົບອຸ່ນ ບາງເທື່ອແບບເຂົາເປັນຜູ້ໃຫຍ່ແມ່ນບໍ່? ເຮົາປຶກສາອີ່ຫຍັງນຳເຂົາໄດ້ເບິດທຸກຢ່າງ ເຂົາໃຫຍ່ກ່ອນເຮົາ ເຂົາໜ້າຊິແບບມີຄວາມຄິດແບບເປັນຜູ້ໃຫຍ່ກ່ອນເຮົາຫັ້ນນະ ແລ້ວມັນກໍອົບອຸ່ນແບບຢູ່ນຳເຂົາ ຄືແບບມີແມ່ມີພໍ່ຢູ່ໃນຄົນດຽວກັນຫັ້ນນະ. ອຸ່ນໃຈປະມານນີ້ເນາະ. ແມ່ນ. ເອີ ແຕ່ພໍ່ແມ່ເຮົານີ້ ສົມມຸດເຮົາເອົາຜູ້ມີອາຍຸນີ້ ເພິ່ນຊິບໍ່ລັງກຽດບໍ່? ບໍ່ ເພິ່ນບໍ່ເຄີຍເວົ້າ ມີແຕ່ເພິ່ນວ່າ ຄັນຢູ່ນຳເຂົາແລ້ວສະບາຍໃຈ ເຂົາດູແລເຮົາໄດ້ອີ່ຫຍັງຊັ້ນຊີ້ນະ ເພິ່ນກໍອຸ່ນໃຈ. ທີ່ຜ່ານມາເຮົາກໍຄົບຄົນອາຍຸໃຫຍ່ໄດ໋ ຫຼາຍ ເຮົາບໍ່ຄ່ອຍຄົບເດັກນ້ອຍ. ຊາໃນຄວາມຄິດແມ່ເຮົາ ລາວແຮ່ງຢາກໃຫ້ເຮົານະຄົບຄົນອາຍຸຫຼາຍດີກວ່າເດັກນ້ອຍ. ຄັນຊິເວົ້າຫັ້ນນະ ເດັກນ້ອຍຄູ່ມື້ນີ້ກໍເບິ່ງບໍ່ເປັນຕາເອົາຫັ້ນນະ. ບາງຄົນຍັງນ້ອຍໆ ກໍຫຼິ້ນຫຍຸກຫຼິ້ນຢາຫຍັງໄປ. ເຮົາກໍເລີຍເປັນຕາບໍ່ຢາກຝາກຊີວິດໄວ້ ປະມານນີ້ເນາະ. ເຮົາເຫັນແບບໝູ່ລຸ້ນດຽວກັນຫັ້ນນະ ເອົາຜົວແຕ່ນ້ອຍ ເອົາຜົວແຕ່ນ້ອຍ ແລ້ວບັດນີ້ຢ່າຮ້າງກັນເປັນແມ່ຮ້າງນາງໝ້າຍ ຍັງ ທັງໆທີ່ອາຍຸຍັງນ້ອຍໆຢູ່ຫັ້ນນະ. ເຮົາເລີຍບໍ່ຢາກເປັນແນວນັ້ນ ຢ່າງນ້ອຍໆກໍເອົາຄົນທີ່ວ່າອາຍຸໃຫຍ່ກວ່າ ມັນໜ້າຊິມີຄວາມໝັ້ນຄົງກວ່າ. ອັນນີ້ຄວາມຄິດຂອງເຮົາ. ແມ່ນແຫຼະ ອົບອຸ່ນເດ້. ແມ່ນ ເຂົາກໍຊິຮູ້ເຮັດຮູ້ຫາກ່ອນເດັກນ້ອຍ. ອັນນີ້ເດັກນ້ອຍບໍ່ຮູ້ເຮັດຮູ້ຫາ ຈັ່ງໃດຕົບຕີກັນອີກ. ຂ້ອຍແຮ່ງຮັບບໍ່ໄດ້ກັບເລື່ອງຕົບຕີ. ໂດຍສ່ວນຕົວແລ້ວເປັນຄົນມັກຂີ້ງອນບໍ່? ກໍບໍ່ໃດ ຄັນວ່າເຮັດໃຫ້ຄຽດອີ່ຫຼີ ຄັນວ່າມັນເຫຼືອເກີນຫັ້ນນະ ເວົ້າອີ່ຫຍັງກໍບໍ່ຟັງ ກໍຊິຄຽດຢູ່. ແຕ່ວ່າເຮົາກໍບໍ່ແມ່ນຄົນອັນນັ້ນ งี່ເງົາຫັ້ນນະ. ສົມມຸດເວລາບໍ່ພໍໃຈອີ່ຫຼີ ເຮົາສະແດງອາການອອກມາແບບໃດ? ເຮົາຊິງຽບຢູ່ ແບບຄັນວ່າເຮົາຢາກຮ້າຍແລ້ວບໍ່ປາກຫັ້ນນະ. ຄັນຖ້າສະຫງົບສະຕິຕົວເອງນັ້ນໄດ້ ແລ້ວກະຈັ່ງມາເວົ້າກັນ. ຄັນວ່າຕອນຢາກຮ້າຍກໍຕ່າງຄົນຕ່າງຢູ່ກ່ອນ. ແຮ່ງເວົ້າມັນຍັງຊິຜິດກັນຫັ້ນນະ ເວົ້າຕອນຢາກຮ້າຍ. ແຕ່ບໍ່ໄດ້ໂວຍວາຍເນາະ? ບໍ່. ມີແຕ່ງຽບ. ງຽບຢູ່. ສະຫງົບສະຕິອາລົມໄດ້ແລ້ວ ຈັ່ງອອກມາຫາໝູ່ຕໍ່ອີກ. ແມ່ນ. ເພິ່ນເປັນຄົນແນວນີ້ທຸກຄົນ. ສ່ວນອາຫານນີ້ກິນໄດ້ທຸກຢ່າງເນາະ ເປັນປະເພດແບບບ້ານເມືອງເຮົານີ້ເນາະ. ໂດຍ. ກິນເຜັດກິນເຄັມ ກິນອາຫານບ້ານນອກບ້ານນາໄດ້ເບິດ. ກິນໄດ້ເບິດ. ຫາກສ່ວນໃຫຍ່ນີ້ກິນເສັ້ນບໍ່? ສ່ວນໃຫຍ່ຊິແມ່ນມັກກິນເສັ້ນ ກິນອີ່ຫຍັງໄປ ເພາະວ່າບໍ່ແມ່ນວ່າມັກດອກ ເຮົາຢູ່ໃນເມືອງແມ່ນບໍ່? ເຮົາລຶ້ງເນາະ. ແມ່ນ ເຮົາຢູ່ໃນເມືອງ ເຮົາຢູ່ແຖວອັນນັ້ນ ຊິກິນອາຫານບ້ານໆເຮົາມັນກໍບໍ່ຄ່ອຍມີ. ແຖວແບບເຮົາຢູ່ວຽງບໍ່ຫຍັງຈັ່ງຊີ້. ບ່ອນເຈົ້າໄປເຮັດວຽກນະເນາະ. ໄວສຸດກໍແມ່ນກິນອີ່ຫຍັງທີ່ມັນເຮັດໄວໆຫັ້ນນະ. ເພາະວ່າເຮົາຟ້າວໄປວຽກເນາະ. ແມ່ນ ຟ້າວກິນຟ້າວແລ້ວຫັ້ນນະ. ບາງມື້ກໍກິນຂະໜົມໄຂ່ກ້ອນໜຶ່ງ ແລ້ວກໍ ເອົາໄປມາບາງເທື່ອທັງກິນທັງຍ່າງຊ້ຳບໍ່ຈັກ. ແມ່ນ. ຢູ່ວຽງຊິມີລົດ ເອີ້ນລົດໃນແອັບເອົານະ ເອີ້ນລົດແລ້ວກໍເອົາຂະໜົມ ແລ້ວກໍໄປກິນຢູ່ລົດໄປເລີຍ ໄປບ່ອນເຮັດວຽກເລີຍ. ລົດໃນແອັບ. ແມ່ນ. ອັນທີ່ເຂົາຕິດໃສ່ລົດຈັກນະບໍ່? ບໍ່ ຢູ່ວຽງເຂົາຊິເອີ້ນລົດໃນ ອັນມີແອັບເອີ້ນລົດຫັ້ນນະ. ເຮົາຊື້ໄດ້ຫັ້ນ? ບໍ່ ເຮົາຊື້ຂອງກິນແລ້ວກໍຂີ່ລົດໄປເຮັດວຽກເລີຍ ບໍ່ຄ່ອຍໄດ້ນັ່ງກິນຢູ່ຫ້ອງ. ກໍແພງຢູ່ບໍ່ຄ່າຈ້າງ? ກໍແລ້ວແຕ່ເຮົາອັນນັ້ນ. ໃກ້ໄກບໍ່? ໃກ້ ແມ່ນ ໃກ້ໆ ຄັນວ່າໄກເຮົາກໍເອີ້ນອັນ 60-70 ບໍ່ ຄັນໄກກໍໃສ່ປະມານ 20 ພັນ 25 ພັນ ຢູ່ໃນແອັບຫັ້ນ. ຕອນເຮົາໄປເຮັດງານຢູ່ພຸ້ນກໍບໍ່ມີບໍ່ ຜູ້ບ່າວຜູ້ແຜວຄິດມັກ? ມີ ແຕ່ວ່າເຮົາເຮັດວຽກແລ້ວເຮົາບໍ່ມັກວົນນຳໃຜ ມັນເມື່ອຍນຳວຽກຫັ້ນນະ. ບໍ່ມີເວລາເນາະ. ແມ່ນ ແລ້ວກໍບໍ່ມີເວລາຊິລົມກັບໃຜ. ຄັນວ່າຢູ່ພຸ້ນ ອັນຢູ່ວຽງມັນຊິມີຜູ້ບ່າວຈີນຫຼາຍຫັ້ນນະ. ກໍມີ. ເພາະວ່າບ່ອນເຮົາເຮັດງານນະ ມັນກໍມີເຖົ້າແກ່ຈີນເຖົ້າແຍ່ຫຍັງ. ແມ່ນ ແມ່ນ. ມີເຈົ້ານາຍເນາະ. ເຂົາມາກິນ ແມ່ນ ຫົວໜ້າເຮົາກໍຍັງ ເມຍລາວກໍຍັງແມ່ນຄົນຈີນ. ແມ່ນຄົນຈີນທັງຜົວທັງເມຍ ແຕ່ວ່າເຂົາມາຢູ່ລາວດົນແລ້ວ ເຂົາເວົ້າພາສາລາວເປັນ. ແຕ່ບາງຄົນເຂົາກໍມີອັນໝູ່ມີຄູ່ເຂົາມາກິນຢູ່ຫັ້ນ ກໍມີຄົນມັກຄົນຫຍັງ. ອັນຊີ້ນດາດນີ້ໄດ້ກິນເລື້ອຍເດ້ເນາະ ເພາະວ່າຢູ່ຮ້ານມັນເນາະ. ກໍບໍ່ຄ່ອຍໄດ້ກິນເລີຍ ເຫິງໆ ເທື່ອໜຶ່ງລາວຈັ່ງໃຫ້ກິນ. ເພິ່ນບໍ່ໃຫ້ກິນບໍ່ ຫຼືວ່າເຮົາບໍ່ຢາກ? ເພິ່ນບໍ່ໃຫ້ກິນ ມັນເປັນບຸບເຟເດ້. ຄັນວ່າເຫຼືອບໍ່ຫຍັງຈັ່ງຊີ້ ເຮົາກໍບໍ່ສ້າງຊິກິນຫັ້ນນະ. ມັນອັນເຂົາ ຄັນວ່າກິນເຫຼືອເຂົາກໍປັບແມ່ນບໍ່ ບຸບເຟ. ກໍບໍ່ຄ່ອຍມີເຫຼືອດອກ ບາງເທື່ອກໍນັ້ນ ເຫິງໆ ເພິ່ນຈັ່ງໃຫ້ກິນເທື່ອໜຶ່ງ. ແລະໃນໃຈເຮົາເອງນີ້ກໍຄິດຢາກຈ່ອຍໆບໍ່ ເວລາແຂກກິນ? ຄັນຄິດຢາກກໍມີແຕ່ອອກໄປກິນຢູ່ບ່ອນອື່ນ ອອກໄປກິນຢູ່ຮ້ານອື່ນ ບໍ່ກິນຢູ່ຮ້ານຕົວເອງ. ເປັນຫຍັງ? ຮູ້ສຶກວ່າມັນອັນນັ້ນ ເຮົາເຫັນທຸກມື້ທຸກມື້. ເວົ້າງ່າຍໆ ພາສາບ້ານເຮົາຢາກຂີ້ດຽດປະມານນີ້ເນາະ. ແມ່ນ. ເຮົາເຫັນເລື້ອຍເນາະ. ແມ່ນ. ເຮົາເປັນຄົນຈັບບາຍເອງ. ແມ່ນ ກິນກໍຮູ້ສຶກວ່າກິນບໍ່ແຊບ ມີແຕ່ວ່າກິນຢູ່ຮ້ານອື່ນ. ແບບກິນແບບຢາກແຂງຄໍແຂງຫຍັງຈັ່ງຊີ້ນະເນາະ. ແມ່ນ. ເພາະວ່າມັນເຫັນເຕັມຫູເຕັມຕາ. ແມ່ນ. ກໍມ່ວນດີຢູ່ບໍ່ ບ່ອນເຮົາໄປເຮັດເສີບເຮັດຫຍັງ? ກໍບໍ່ ຄັນຖາມວ່າເລື່ອງມ່ວນກໍບໍ່ ມັນເມື່ອຍນຳວຽກຫັ້ນນະ. ຫົວໜ້າກໍກົດດັນແດ່ ຄັນແມ່ນຄົນຈີນແມ່ນບໍ່ ຄົນຈີນເຂົາຊິຮ້ອງກາກໆໆໆ ໃສ່ ເຂົາບໍ່ໄດ້ຄ່ອຍເວົ້າໃດ ເຂົາຮ້ອງໃສ່ແບບເຮັດຜິດ ເຂົາຕະໂກນແລ້ວກໍໃຊ້ສຽງດັງເນາະ. ຄັນຄົນແບບໃຈຫຼົບແດ່ນີ້ ອອກເລີຍ ກໍມີຫຼາຍຄົນມາຢູ່ໄດ້ສອງສາມມື້ແລ້ວກໍອອກ. ບໍ່ໄດ້ວຽກໜັກແດ່ ເຮົາເຂົ້າວຽກກໍ 3-4 ໂມງແລງແມ່ນບໍ່? ເລີກວຽກກໍບໍ່ຮູ້ ເລີກວຽກກໍປະມານ 5 ໂມງແລງ 6 ໂມງແລງ ເຖິງວ່າສວຍສຸດ. 6 ໂມງເຊົ້າ ເຮົາກໍຊິຫຼົງໜ້າຫຼົງຫຼັງ. ເອົ້າ ມີບໍ່ບາງມື້ກໍເຫງົານອນ? ໂອ້ ເຫງົານອນນີ້ທຸກມື້ເລີຍ ໂດຍສະເພາະອັນໄປເຮັດວຽກຕອນເຊົ້ານີ້ນະ. ເວລາແບບບໍ່ມີລູກຄ້າບໍ່ ເວລາບໍ່ມີຄົນມາສັ່ງເຄື່ອງ ກໍຫາລີ້ນອນແຖວນັ້ນແຫຼະ. ຄົນງານດ້ວຍກັນນີ້ຫຼາຍບໍ່? ສາມຄົນຢູ່ຮ້ານອັນນັ້ນ ຮ້ານເຄື່ອງຂາຍເຄື່ອງ. ຕ່ວ່າຮ້ານບຸບເຟຫັ້ນຫຼາຍໄດ໋ ພະນັກງານຫຼາຍ. ເພາະວ່າເປັນຮ້ານບຸບເຟໃຫຍ່. ໂອ້ ເນາະ ກໍຊິປະມານນີ້. ສະຫຼຸບຕອນນີ້ກໍຫົວໃຈຍັງວ່າງຄືເກົ່າບໍ່? ກໍວ່າງ. ກໍມີເພິ່ນ ມີຜູ້ຄຸຍນຳຢູ່ເນາະ ໃຜແຊັດມາກໍຄຸຍນຳ ປະມານນີ້ເນາະ. ໂດຍ ກໍບໍ່ໄດ້ເລືອກວ່າຊົນຊັ້ນວັນນະ. ບໍ່. ກໍບໍ່ໄດ້ເລືອກວ່າຜູ້ທຸກຜູ້ລວຍອີກ. ແມ່ນ ຂໍແຄ່ວ່າ ຄຸຍໄດ້ເນາະ. ໂດຍ ກໍມີຫຍັງຢາກຝາກເຖິງໜຸ່ມໆທີ່ຈະເຂົ້າມາບໍ່? ຕອນນີ້ຍັງບໍ່ມີ. ຍັງໂອເຄຢູ່ເນາະ. ໂດຍ ມີແຕ່ວ່າແນວໃດ? ແຕ່ວ່າອັນນະ ໃຜສົນໃຈກໍຍັງທັກ ຍັງລົມກັນໄດ້ ທັກເຂົ້າມາລົມໄດ້ ຍັງໄຟຂຽວເນາະ. ໂດຍ ກໍໂອເຄ ສະ ລົບກວນເວລານ້ອງເພິ່ນນີ້ກໍມາດົນເຕີບ ບິດຊ້າຍບິດຂວາແລ້ວນະ. ເຈັບແອວ ເພິ່ນເຈັບແອວແດ່ນະ. ໂດຍ ກໍໄວ້ພໍ້ກັນໃໝ່ມື້ໜ້າມື້ໃນເນາະ. ໂດຍ ສະບາຍດີ.